10 ນາທີເນາະ. ຖ້າມາອັນນ່າ ຂີ່ໂທເດ້ ຖ້າຂີ່ໂທນີ້ຮອດໄວ ແຕ່ຖ້າໄປຕາມອັນນ່າ ໄປອັນນ່າ ຕາມທາງປົກກະຕິຫັ້ນກະປະມານຊົ່ວໂມງ ຊົ່ວໂມງເຄິ່ງ ເພື່ອລົດຕິດເດ້. ຄືອັນໂທນີ້ແມ່ນເຮົາຕ້ອງໄດ້ເສຍເງິນໄປ ແບບວ່າມັນຕັດນະ ມັນທາງຕັດໄປຫາເລີຍຫັ້ນນະ. ອັນນັ້ນຈະເປັນເຮືອນຄົນ ມັນຈະແຖວເຮືອນຄົນລະ ຢູ່ເທິງພູພຸ້ນຫັ້ນນະ. ຄົນນ້ອຍຫຼັບປຸຍແລ້ວ ນອນຫຼັບປຸຍແລ້ວ ຢາກນອນແຮງ. ວິວຂ້າງທາງ. ມາຮອດພີ້ແລ້ວນະ ຟ້າແຈ້ງຈ່າງປ່າງ. ຫວ່າງໜຶ່ງຫັ້ນ ຫວ່າງກີ້ຫັ້ນ ຕອນອອກມາໃໝ່ໆ ແຖວບ່ອນພວກຂ້ອຍຢູ່ຫັ້ນ ມັນມືດ ຄືຝົນຊິຕົກນີ້ແຫຼະ. ມາພີ້ແລ້ວແດດລະ. ໂອເຄ ທຸກຄົນ ຕອນນີ້ເຮົາກໍມາຮອດແລ້ວເນາະ ມາຮອດ ມາຮອດແລ້ວ ມາຮອດແລ້ວ ແຕ່ໄດ້ຈອດລົດໄກໆ ເຕັມບ່ອນຈອດລົດ. ດຽວເຮົາກະກຳລັງຍ່າງໄປເນາະ ວັດຢູ່ລຸ່ມພຸ້ນ ເພາະວ່ານະ ຄົນມາຫຼາຍແຮງ ຫາບ່ອນຈອດລົດຍາກໜ້ອຍໜຶ່ງ. ຄົນໜ້ອຍ. ຕອນນີ້ເຮົາກໍກຳລັງຍ່າງໄປເນາະ ນີ້ເບິ່ງຕາມໜ້າບ້ານເຂົາກໍມີດອກໄມ້ຂຶ້ນ ຈຸດຈັດຈຸດຈັດຈຸດຈັດຂຶ້ນມາ. ຈອດລົດບັກຍາວໆ. ນີ້ນະ ຊິຈອດຢູ່ນີ້ກໍໄດ້. ອາກາດດີຢູ່ ພໍດີອຸ່ນ ບໍ່ໜາວ ບໍ່ຮ້ອນ. ເບິ່ງແຄມທາງນີ້ນະ ນີ້ແມ່ນລົດອັນພວກອັນມາປີໃໝ່ໝົດແລ້ວນີ້ນະ. ຂະໜາດວ່າໄປບັກໄກໆເດ້ ມາບັກໄກໆເດ້ ວັດຢູ່ລຸ່ມພຸ້ນ. ຍ່າງຈົນຫອບ. ຄົນກໍກຳລັງມາເລີດລັດເລີດລັດ. ນ້ຳມາໃສ່ທີ່ມັນບໍ່ໜັກ. ຜູ້ກັບແລ້ວກໍມີ. ມີຕົວເກາະ ມາເກາະເນາະ. ນັ້ນຢູ່ກໍໄດ້. ບໍ່ ມາເກາະໄປຊິ. ບໍ່ມີ. ເວົ້າເລື່ອງກະຕ່າ ຫິ້ວກະຕ່າ ຫິ້ວກະຕ່ານົມລູກ ບໍ່ແມ່ນຫຍັງດອກ. ແມ່ລູກອ່ອນກໍເປັນຊີ້ແຫຼະ ໄປທາງໃດກໍໄດ້ ມາຍຸມາຍະມາຍົງມາເຍັງ ຈັກອີ່ຫຍັງຕໍ່ອີ່ຫຍັງ ຫອບໄປໝົດຊຸອັນ. ຕອນນີ້ເຮົາກໍຍ່າງມາຮອດວັດແລ້ວ. ນີ້ເດ້ ວັດ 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 ເຫັນບໍ່? ນີ້ເດ້ ຮອດແລ້ວ. ງານເຍີະເຕີບ ງານໃຫຍ່ເຕີບ. ຂຶ້ນມາໃຫ້ introduce ນາງງາມແນວນີ້ຂອງເຮົາເນາະ. ເຂົ້າປະຕູ ຜ່ານປະຕູ ຜ່ານປະຕູກ່ອນ ຜ່ານປະຕູກ່ອນ. ມາຮອດແລ້ວນີ້ ຄົນຫຼາຍເຕີບ. ສະບາຍດີປີໃໝ່. ສະບາຍດີປີໃໝ່. ມາຮອດແລ້ວ ຄົນນ້ອຍມາຮອດປີໃໝ່ແລ້ວ. ແມ່ປ້າຜູກແຂນໃຫ້ ແມ່ປ້າຜູກແຂນໃຫ້ ພຸ້ນ ພຸ້ນ ພຸ້ນ. ດຽວ ດຽວ ສະລິວ. ແມ່ປ້າຜູກແຂນໃຫ້ຫວາລູກ ຮະ? ມື້ອື່ນໄດ້ 6 ເດືອນ 6 ເດືອນມື້ອື່ນ ພໍດີຈຸບ. ໂອ້ ສຸຂະພາບແຂງແຮງລູກ. ໂດຍ ຂອບໃຈລູກ. ແມ່ເດີ ໄປການແລ້ວໄປຝາກໃຫ້. ບໍ່ໄດ້ໄປ ຂ້ອຍອອກ ເຊົາລະ ເຊົາ. ລ້ຽງໄດ້ຢູ່ເດີ. ໂອ້ຍ ກໍສັກຊ້າຍກໍຍັງຂວາແຫຼະ ດຶງຊ້າຍກໍເຂີນຂວາຫັ້ນລະ. ຂອບໃຈ ຂອບໃຈ. ນີ້ມາຮອດແລ້ວ ນີ້ກໍເປັນບັນຍາກາດທາງໃນເນາະ. ໂອ້ ເຂົາກຳລັງອັນນ່າ ປະກວດນາງສັງຂານ. He's gonna say a few words to celebrate our new year. I wanted to send blessings to the community here at Wat Corona. I want to send the message of unity to our community. It is with our perseverance, resilience that we continue to celebrate our culture. And it is with together with our youth and with our elders that we can take our community, take our culture forward. And it is through that spirit that the Miss Laos San Diego embodies. And I am super excited to present to you and congratulate Riverside, congratulate Eastvale, congratulate Wat Corona for having a representative of beauty, of poise, of grace, who is a great ambassador for the youth and will help us carry on. And Wat Market next weekend and the weekend after. ໂຊກດີປີໃໝ່. Our Miss Laos San Diego is gonna take her walk. ເວົ້າພາສາລາວເດີ. Happy New Year. May this year bring blessing and a happy, prosperous New Year for everyone. ນາງສັງຂານແຊນດີໂກ ອາທິດໜ້າວັດແຊນດີໂກເນາະ. Show appreciation. It is again through youth activation that we can continue to champion and elevate our community. Translate in Laos. Translate in Laos. Happy New Year. I will say Riverside, Corona, Eastvale, you all came out last weekend and cheered your number 10 on. Your voice was loud, your voice was united. It was such a joyous celebration to see you all come out. So it is with great gratitude that we thank you for supporting. Now, Miss Laos San Diego represents ນາງສາວລາວແຊນດີເອໂກ Southern California, not only in San Diego, but she represents us throughout this great state. So, Miss Valerie Syllable, your 2025 Miss Laos San Diego. Come to the center. Now, I would like to invite the wonderful community to come show her support by gifting her the beautiful flower lei. So come on up, ladies. Show some excitement. Show some energy. Show us why Corona, Riverside, right, represented in this pageant this year. Make some noise. Isn't she beautiful? ນີ້ກໍຈະເປັນບັນຍາກາດເນາະ ຂອງບຸນປີໃໝ່ລາວຢູ່ວັດໂຄໂຣນາ ຢູ່ເມກາເນາະທຸກຄົນ. ຢູ່ເມກາກໍມີອັນນ່າ ເຮັດປີໃໝ່ຄືກັນເດ້ທຸກຄົນ. ຈັກໜ່ອຍເພິ່ນຊິແຫ່ ພິທີມອບພວງມາໄລ ໜ້າຈະເປັນພິທີມອບພວງມາໄລໃຫ້ອັນນາງສາວ ນາງສັງຂານ ນາງສາວລາວ Beautiful. I can see why you have so much support from this community. Come on up. Yes, don't be shy. Thank you so much. you. All right, one more round of applause for our Miss Lao San Diego 2025. ໂຊກດີປີໃໝ່ລາວ. Happy Lao New Year. Congratulations to all. ຄົນຫຼາຍຢູ່ ຄົນກັບມາຫຼາຍເຕີບຢູ່ເນາະ ວ່າບໍ່? ຄົນຫຼາຍເຕີບ ມັນກະກວ້າງຢູ່ເດ້ນີ້ ບໍ່ໄດ້ແຄບເດ້ນີ້. ທາງຫຼັງດຽວ ພຸ້ນ ຍາວໄປຮອດພຸ້ນ. ເປັນຢ່າງຍິ່ງເນາະ ທີ່ໄດ້ມາ introduce ໃຫ້ Valerie Miss ຈັກໜ່ອຍເຮົາຊິໄປຍ່າງເບິ່ງຂອງກິນເນາະ ໃຫ້ພວກເຮົາໄດ້ຮູ້ຈັກກັນເນາະ ແລ້ວກະ Valerie ເພິ່ນຮູ້ສຶກເປັນກຽດ ນອບນ້ອມຖ່ອມຕົວຢ່າງແທ້ຈິງ ທີ່ໄດ້ສືບສວນມົງກຸດ Miss Lao ດຽວໄປຫາຂອງກິນ ກິນເຂົ້າແລ້ວຈັກໜ່ອຍຊິມາເບິ່ງ ການເດີນທາງຂອງເພິ່ນ ໃນການປະກວດນາງງາມຄັ້ງນີ້ ເຕັມໄປ ເຂົ້າປຽກ ອັນນີ້ຈອງໝົດແລ້ວຫວາ ມີຄົນຈອງໝົດແລ້ວຫວາ. ໂອ້ ຈັກໜ່ອຍແລ້ວຈຶ່ງຊິມາກິນ. ປາແດກ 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 ແໜມ ແໜມເຂົ້າ ມີປາແດກ ມີໝາກໝີ່. Congratulations to Valerie again. ໄປຍ່າງເບິ່ງອາຫານເບິ່ງໜຶ່ງ. ຕໍ່ໄປນີ້ພວກເຮົາຊິເປັນການເປີດ ອັນນີ້ຮ້ານຫຍັງ? ມີເຝີ ມີເຂົ້າປຸ້ນ ຊິໃຫ້ ຜັດທົງຜັດໄທ. ນ້ອງນ້ອຍ ຂອງເຮົາໄດ້ເລີ່ມເປີດປະຖົມເລີກແລ້ວເນາະ ຊຶ່ງກໍເປັນການຕ້ອນ ສະບາຍດີ. ສະນັ້ນ ປຽກໝູ ຮ້ານຕຳບັກຫຸ່ງ ສ່ວນຫຼາຍກໍຈະເປັນອາຫານລາວເນາະທຸກຄົນ ມີສົ້ມໝູ ສົ້ມປາ. ອັນນີ້ຮ້ານທຽນ ອັນນີ້ຮ້ານນ້ຳ ຮ້ານນ້ຳ ໄທຊົງໄທທີ ມີຄວາມສົນໃຈ ຊື້ຂົ້ວໝີ່ ໄປກິນຂົ້ວໝີ່. ເອີ ເອົາ ເອົາມາ. ເບິ່ງນາງສັງຂານລຳວົງກ່ອນ ຄືວ່າເຂົາແຫ່ແລ້ວ ແລ້ວກໍເນາະ. ກຳລັງລຳວົງ. ກຳລັງລຳວົງ. ຊິໄດ້ຮັບບົດສຽງກັບທາງວົງດົນຕີຂອງເຮົາ ກະທາງ ນີ້ຈະເປັນຮ້ານຂາຍສິ້ນ ຍ້າຍເວງຕົວນີ້ອອກໄປເພື່ອ ຂາຍສິ້ນ ຂາຍເຄື່ອງ ຂາຍຂອງ ມີສະຖານທີ່ພຽງພໍສຳລັບທຸກທ່ານ ສິ້ນໄໝມ່ອນຊຳເໜືອເຮົາກໍມີເນາະ ໄຮ ແຕ່ເປັນຈັ່ງໃດກໍຕາມເນາະ ຂາຍເຄື່ອງ ຂໍໃຫ້ທຸກທ່ານຈົ່ງອຸດໜູນ ຂາຍເຄື່ອງກໍມີ ຂາຍເຄື່ອງອາຫານກໍມີ ສຳລັບມາຄ້າຂາຍມື້ນີ້ເນາະ ແລະ ລາຍໄດ້ທີ່ເພິ່ນຈະໄດ້ມາໃນມື້ນີ້ກໍແມ່ນ ເບິ່ງອາຫານເຮົາມີຫຍັງເດ້ ຄົນໄປຊອກຊື້ອາຫານຮອດໃສລະ. ເຊີນເຂົ້າສູ່ໃນວັດອີກສ່ວນໜຶ່ງເນາະ ເຊິ່ງກໍຂໍເຊີນອຸດໜູນແມ່ຄ້າຂອງເພິ່ນ ຈືນມັນ ໂອເຄ ແລະ ທາງກຳມະການເພິ່ນກໍທ່ານສົນໃຈ ເບິ່ງດູ ຊື້ຫຍັງນີ້ ຊື້ຫຍັງ? ຊື້ຕຳບັກຫຸ່ງ. ໂອ້ ຕຳບັກຫຸ່ງ. ເອົາໄກ່ລົງມາ ເອົາໄກ່ ໄອ້ຊະອົວ ເອົາໝູ ຢ່າງລະອັນ ສອງ ມ່ວງກໍມີ ເຂົ້າຫຼາມກໍມີ ເພິ່ນຊື້ຕຳບັກຫຸ່ງວ່າຊັ້ນ ເພິ່ນວ່າ ດຽວນີ້ຈະເປັນອາຫານ ເສືອສັ່ງລູກຊີ້ນແດ່ນີ້. ຕຳບັກຫຸ່ງ ໂອເຄ ຄົນໜ້ອຍ ຄົນໜ້ອຍມ່ວນ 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 ມັກຂະໜາດໄດ້ຫັ້ນ ມີມ່ວນຫຼາຍຄົນ. ເພິ່ນເບິ່ງຕາເພິ່ນລັອກແລັກ ລັອກແລັກ ເພິ່ນເບິ່ງ ເດັກນ້ອຍເພິ່ນໄຫ້ເລີຍນະ. ບໍ່ໄຫ້ອັນນີ້ນະ ເຕັ້ນປາກຕະຫຼົບເນາະທຸກຄົນ ຄືແບບວ່າເຮົາມາບໍ່ທັນເຂົານະ ແຫ່ນາງສັງຂານ ເຂົາວ່າເຂົາແຫ່ແຕ່ຕອນ 11 ໂມງ 10 ໂມງ 11 ໂມງວ່າຊັ້ນ ເຮົາມາຮອດ 12 ໂມງລະ ກໍເລີຍບໍ່ທັນ ມາທັນແຕ່ຕອນເຂົານະ ຟ້ອນລຳວົງ. ຄົນກຳລັງແຫ່ມາ ໂຕະກໍບໍ່ມີນັ່ງ ຕັ່ງກໍບໍ່ມີນັ່ງ ທຸກຄົນເອີຍ. ດຽວໄປທາງໃດກໍເຕັມເບິດ. ຄົນໜ້ອຍກໍມ່ວນພໍເພິ່ນຫັ້ນນະ ນ້ອງບໍ່ຈົກສົບລູກ ເອົາ ນັ້ນນະ ເພິ່ນກໍມ່ວນພໍເພິ່ນ. ໂອເຄເນາະທຸກຄົນ ນັ້ນກໍເປັນບັນຍາກາດບຸນປີໃໝ່ຢູ່ອັນວັດໂຄໂຣນາ. ຕອນນີ້ເຮົາກໍໄດ້ອອກມາແລ້ວເນາະ ອອກມາກັບບ້ານເນາະ ຮ້ອນ ຮ້ອນ ແລ້ວຄົນນ້ອຍກໍເມື່ອຍເດ້ ເພາະວ່າຢູ່ນີ້ກໍມາຮອດແຕ່ 12 ໂມງ ດຽວນີ້ກໍ 3 ໂມງ 3 ໂມງປາຍ 2-3 ຊົ່ວໂມງແລ້ວເນາະທຸກຄົນ. ນີ້ກໍເປັນອັນບັນຍາກາດຂອງບຸນປີໃໝ່ລາວເນາະ ປີ 2025 ຢູ່ວັດໂຄໂຣນາ. ໂອເຄເນາະທຸກຄົນ ສຳລັບຄລິບນີ້ກໍຊິຈົບໄປພຽງເທົ່ານີ້ເນາະ. ແຕ່ກ່ອນຈາກກັນກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໆໄປເດີ. ແລ້ວພົບກັນຄລິບໜ້າ ບາຍບາຍ. The stop sign.